ກິນໂລດ ກິນໂລດ. ເອີ້ນ FC ເພິ່ນກິນນຳດີກວ່າ. ເອົາ ເອີ້ນໃໝ່ກໍໄດ້ ບໍ່ເປັນຫຍັງດອກເນາະ. ມາເດີ ກິນເຂົ້າປຸ້ນນຳກັນເດີ ມາເດີ ກິນເຂົ້າປຸ້ນນຳກັນເດີພີ່ນ້ອງ. ຈັ່ງຊັ້ນດີກວ່າ ຂໍໂທດຫຼາຍໆທີ່ລືມ. ໂອ້ຍ ຄັກອີ່ຫຼີນີ້. ຂໍອະນຸຍາດບາດນີ້ ອັນພາອ້າຍມາເບິ່ງດີກວ່າ ອັນໝ່ອງນອນນີ້ນະ. ນ້ອງເຈົ້າບໍ່? ຄົນໃດນອນນັ້ນນະ? ຜູ້ເປັນແມ່ຮ້າງ. ບໍ່ນາງ ບ່ອນເຈົ້າບໍ່ອັນນີ້ນະ? ນອນຜູ້ດຽວບໍ່? ກັບລູກລະ. ນອນກັບລູກ? ໂດຍ. ນອນຢູ່ນີ້? ໂດຍ. ເບິ່ງພີ່ນ້ອງເອີຍ ໄປ ເຂົ້າໄປເບິ່ງນຳກັນເດີພີ່ນ້ອງເດີ. ອຶບ ຈັ່ງຊີ້ນະ ເວົ້າຂໍໂທດຫຼາຍໆເດີ. ອ້າວ ພີ່ນ້ອງ ເຈົ້າເບິ່ງແຕ່ລະມຸມ ແຕ່ລະແຈຫຼັງຄາເພິ່ນ ຂໍໂທດນຳຫຼາຍໆ ພີ່ນ້ອງເອີຍ. ປຽກເດ້ນີ້ເນາະ. ໂດຍ ປຽກນະ ກາບໝາກພ້າວ ດຶງຊິມັນກໍຢາກອອກເດ້ນີ້. ຮະ? ມັນມີນ້ຳ ມັນໝຸ່ນມາເດ້. ຜຸໄປແລ້ວ. ໂດຍຫັ້ນ ປີ້ງໄກ່. ໂດຍ ໃຫ້ແວະຊື້ຢູ່ໃນອັນລະຕະຫຼາດນຳມາຕ້ອນນະ. ໂດຍ. ເອົາ ສັນຍານກໍບໍ່ຄ່ອຍແຮງພີ່ນ້ອງເອີຍ ເປັນບາງຈຸດແທ້ໆ ທາງບ່າວຕູນວ່າເນາະ ຢູ່ໃນບ້ານເທີບນ້ອຍ ບ້ານເທີບນ້ອຍພີ່ນ້ອງ ບໍ່ແມ່ນເທີບ ບ້ານເທີບນ້ອຍ ເມືອງພະລານໄຊເນາະ ແຂວງສະຫວັນນະເຂດເດີພີ່ນ້ອງເດີ. ເອົາ ພໍດີທາງບ່າວຕູນພີ່ນ້ອງ ກະໄດ້ເບິ່ງຄອມເມັນເນາະ ແຕ່ລະຄອມເມັນພີ່ນ້ອງເອີຍ ທີ່ພີ່ນ້ອງເພິ່ນສະແດງຄວາມຄິດເຫັນກັນຕ່າງໆນານາເຂົ້າມາ ຫຼັງຈາກທີ່ໄດ້ລົງຄລິບໄປຫັ້ນນະພີ່ນ້ອງເນາະ ພີ່ນ້ອງເພິ່ນກະຊື່ນຊົມດ້ວຍນ້ຳຈິດນ້ຳໃຈທາງຄອບຄົວຂອງນ້ອງພອນເນາະ ຈົນແຕ່ກະມີນ້ຳໃຈວ່າຊັ້ນ ທີ່ຫາເຂົ້າຫານ້ຳມາໃຫ້ບ່າວຕູນກິນມື້ວານນີ້ແຫຼະ ຫຼືວ່າຕ້ອນຮັບທາງທີມງານເນາະ ເພິ່ນກະມີນ້ຳໃຈພີ່ນ້ອງເອີຍ ທາງບ່າວຕູນກະດີອົກດີໃຈເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເດີພີ່ນ້ອງເດີເນາະ. ບ່າວຕູນຂໍໂທດຂໍອະໄພຫຼາຍໆພີ່ນ້ອງ ລົງຄລິບຊ້າແດ່ໜ້ອຍໜຶ່ງເດີພີ່ນ້ອງ ກວ່າຊິໄດ້ເຂົ້າມາຮອດຈອດເຖິງເນາະ ເພື່ອຊິໄດ້ມາຮອດເຮືອນນ້ອງພອນ ກະເສັ້ນທາງພີ່ນ້ອງເອີຍ ໄລຍະທາງມັນໄກແຮງ ອອກແຕ່ບ້ານແຕ່ຊ່ວງເຊົ້າໆເນາະ ເພື່ອມາຮອດປາລານບ້ານນ້ອງພອນພີ້ກະ ປາໂທ້ ຖືວ່າໃຊ້ເວລາພໍສົມຄວນເນາະ ເພາະວ່າຈາກເຊໂນມາຮອດບ້ານນ້ອງພອນນີ້ ເກືອບໆ 100 ຫຼັກພຸ້ນໃດ໋ພີ່ນ້ອງ ເກືອບ 100 ກິໂລເນາະ ໄກຢູ່ພີ່ນ້ອງເອີຍ. ເອົາ ຫຼັງຈາກທີ່ວ່າເພິ່ນຊື່ນຊົມເນາະ ທີ່ວ່າຄອມເມັນກັນເຂົ້າມາກ່ຽວກັບນ້ອງພອນ ຈົນຍອມຮັບ ບໍ່ເຄີຍອາຍ ແລ້ວກະຍິ້ມສູ້ກັບບັນຫາທີ່ມີຢູ່ ພີ່ນ້ອງເພິ່ນຊື່ນຊົມພີ່ນ້ອງເອີຍ. ແລ້ວກະບ່າວຕູນກະເຫັນຄອມເມັນທັງຜູ້ເປັນຜູ້ພໍ່ເພິ່ນເນາະ ທັງພໍ່ເພິ່ນກໍໜ້າຊິເປັນຄົນລາວນີ້ແຫຼະພີ່ນ້ອງ ເຫັນແຕ່ເພິ່ນຄອມເມັນເຂົ້າມາຢູ່ໃນຊ່ອງບ່າວຕູນເນາະ ກະວ່າພໍ່ລາວຢູ່ USA ຫຼືວ່າຢູ່ພຸ້ນລະພີ່ນ້ອງເອີຍ ສະຫະລັດອາເມລິກາເນາະ ເພິ່ນໄປເຮັດວຽກເຮັດງານຢູ່ພຸ້ນ. ທັງພໍ່ເພິ່ນນັ້ນຢາກຊ່ອຍວ່າຊັ້ນ ຢາກຊ່ອຍທາງນ້ອງພອນ ແຕ່ບໍ່ຮູ້ວ່າຊິຕິດຕໍ່ທາງບ່າວຕູນຈັ່ງໃດວ່າຊັ້ນ. ເອົາເນາະ ຖ້າຫາກວ່າພໍ່ໄດ້ເບິ່ງໄດ້ຮັບຊົມຢູ່ໃນຄລິບນີ້ ຊ່ອງທາງຕິດຕໍ່ທາງບ່າວຕູນ ບ່າວຕູນຊິປັກໝຸດຢູ່ໄທມ໌ລາຍຢູທູບ ຊ່ອງທາງການຕິດຕໍ່ພີ່ນ້ອງເນາະ. ນີ້ກໍຖືວ່າແຈ້ງພີ່ແຈ້ງນ້ອງໃຫ້ຮັບຮູ້ນຳກັນອີກຫຼາຍໆທ່ານທີ່ເພິ່ນຍັງບໍ່ເຄີຍເຮັດ ຫຼືວ່າຍັງເຮັດບໍ່ເປັນ ຫຼືວ່າຍັງບໍ່ຮູ້ຈັກວ່າຊິຕິດຕໍ່ແບບໃດ. ບາງທ່ານເພິ່ນເນາະ ບາງຜູ້ໃຫຍ່ໃຈດີ ບາງທ່ານເພິ່ນຢາກຊົດຢາກຊ່ອຍຄອບຄົວນີ້ ຊິຕິດຕໍ່ແບບໃດຫັ້ນນະພີ່ນ້ອງ. ບາງເທື່ອເພິ່ນກໍບໍ່ຮູ້ວ່າດີເດ້ພີ່ນ້ອງເນາະ. ເພາະສະນັ້ນແລ້ວ ທາງບ່າວຕູນກໍຖືໂອກາດແຈ້ງເນາະ ຫຼືວ່າທາງຜູ້ພໍ່ເພິ່ນໄດ້ຮັບເບິ່ງຮັບຊົມຢູ່ໃນຄລິບນີ້ເດີພໍ່ເດີເນາະ ແລ້ວກະຜູ້ໃຫຍ່ຫຼາຍໆທ່ານ ຊ່ອງທາງການຕິດຕໍ່ມາຫາທາງບ່າວຕູນ ຫຼືວ່າທາງທີມງານເນາະ ໃຜກໍແລ້ວແຕ່ ຊ່ອງທາງການຕິດຕໍ່ນີ້ ພີ່ນ້ອງ ຖ້າວ່າກົດຕິດຕາມ ຫຼືວ່າໄດ້ເບິ່ງຢູທູບນະ ໄດ້ເບິ່ງຄລິບ ຊ່ອງທາງການຕິດຕໍ່ນີ້ກໍຄືທາງບ່າວຕູນຂຶ້ນໄທມລາຍໄວ້ ປັກໝຸດໄວ້ຢູ່ພີ່ນ້ອງ ເຟສບຸກ ລາຍ ແລ້ວກະເບີໂທ ຕິດຕໍ່ທາງເບີ ແລ້ວກະເບີວອດແອັບເນາະ ເບີວອດແອັບ ຖ້າໃຜຫຼິ້ນວອດແອັບ ແລ້ວກະສາມາດຕິດຕໍ່ມາທາງນີ້ກໍໄດ້ພີ່ນ້ອງ ຫຼືທາງເຟສບຸກກໍໄດ້ ທາງລາຍກໍໄດ້ເນາະ. ຖ້າວ່າເຂົ້າທັງສາມຊ່ອງທາງນີ້ບໍ່ຖືກບໍ່ເປັນ ສາມາດຕິດຕໍ່ມາທາງເບີກໍໄດ້ພີ່ນ້ອງເນາະ. ພີ່ນ້ອງເຂົ້າໄປເບິ່ງໃນຄລິບ ກ່ອນຊິເຂົ້າເນື້ອຫາ ກ່ອນຊິເຂົ້າເລື່ອງ ຊິມີປັກໝຸດໄທມລາຍໄວ້ຢູ່ພີ່ນ້ອງ. ພີ່ນ້ອງເບິ່ງດີໆເດີພີ່ນ້ອງເດີເນາະ ເບິ່ງດີໆ ຊິມີຢູ່ທີ່ບ່າວຕູນຂຶ້ນໄວ້ໃຫ້ ໃນການຊ່ອງທາງການຕິດຕໍ່ ສາມາດຕິດຕໍ່ເຂົ້າມາໄດ້ພີ່ນ້ອງເນາະ ທາງເຟສບຸກ ແລະ ລາຍ ເບີໂທ ເບີວອດແອັບ ຫຼິ້ນວອດແອັບກໍມີພີ່ນ້ອງເນາະ. ບ່າວຕູນຊິໃຫ້ເບິ່ງກ່ອນ ຢູ່ໃນນີ້ມີຢູ່ດອກພີ່ນ້ອງເອີຍ ພີ່ນ້ອງເພິ່ນເຂົ້າໄປເບິ່ງໃນຢູທູບກໍເຫັນເນາະ. ຖ້າວ່າພໍ່ໄດ້ເບິ່ງຢູ່ ນະຄລິບນີ້ ຢາກຊົດຊ່ອຍທາງສາວພອນເພິ່ນເນາະ ເຫັນແຕ່ຄອມເມັນເຂົ້າມາຫາທາງບ່າວຕູນວ່າຊິຊ່ອຍຈັ່ງໃດເດ້ວ່າຊັ້ນ ບ່າວຕູນເອີຍ ຢາກຊ່ອຍນ້ອງພອນເດ້ວ່າຊັ້ນ ຕິດຕໍ່ແບບໃດເດ້ວ່າຊັ້ນ ຕາມທີ່ລູກບອກເດີພໍ່ເດີເນາະ ຕາມທີ່ລູກບອກ ພິມເຂົ້າໄປໂລດ ຢູ່ໃນຫັ້ນແຫຼະ ຊິພໍ້ເນາະ. ເບິ່ງ ດຽວບ່າວຕູນຊິຫາເບິ່ງໃຫ້ກ່ອນ ຊິໃຫ້ເບິ່ງນຳກັນພີ່ນ້ອງເອີຍ. ດຽວຊິເຂົ້າໄປຫານ້ອງພອນເພິ່ນກ່ອນພີ່ນ້ອງ ແຕ່ກ່ອນຊິເຂົ້າໄປກໍບ່າວຕູນກໍຊິແຈ້ງພີ່ແຈ້ງນ້ອງອີກເທື່ອໜຶ່ງເນາະ. ບັນຍາກາດມື້ນີ້ພີ່ນ້ອງເອີຍ ຮ້ອນໆ ແຕ່ມື້ເຊົ້ານີ້ຝົນຕົກເດ້ ມື້ເຊົ້ານີ້ຕົກແຮງ. ກວ່າຊິໄດ້ອອກມາແຕ່ບ້ານນີ້ກໍ ປາໂທ້ ໃຊ່ລະພີ່ນ້ອງ ນີ້ພີ່ນ້ອງເອີຍ ນີ້ແຫຼະ ນີ້ ນີ້ເດີພີ່ນ້ອງເດີ ນີ້ ນີ້ແຫຼະ ຕາມນີ້ເລີຍພີ່ນ້ອງ ຊ່ອງທາງໃນການຕິດຕໍ່ ຊື່ເຟສບຸກ ແລ້ວກະເຟສ ແລ້ວກະທາງລາຍ ເບີວອດແອັບ ເບີໂທການຕິດຕໍ່ ແມ່ນຢູ່ໃນນີ້ ນີ້ເບິ່ງເອົາເດີພີ່ນ້ອງເດີ ແລ້ວກະຊື່ຊ່ອງຢູທູບເນາະ ປະທານປ້ອງ Channel ເນາະ ໃຫ້ເບິ່ງນຳນີ້ພີ່ນ້ອງເອີຍ. ຈັ່ງຊີ້ລະພີ່ນ້ອງ ກ່ອນຊິເຂົ້າໄປເບິ່ງເນື້ອຫາຄລິບ ທາງບ່າວຕູນຊິປັກໝຸດໄທມລາຍໄວ້ແບບຊີ້ເນາະ ແບບຊີ້ແຫຼະພີ່ນ້ອງ ຕາມທີ່ພີ່ນ້ອງເຫັນນີ້ແຫຼະ ເບິ່ງເອົາໂຕນີ້ພີ່ນ້ອງເອີຍ ແລ້ວກໍສາມາດຕິດຕໍ່ມາຫາທາງບ່າວຕູນໄດ້ພີ່ນ້ອງເອີຍ. ນອກຈາກວ່າ ຄືບ່າວຕູນເຂົ້າມາຈັ່ງຊີ້ ບໍ່ມີສັນຍານ ທາງບ່າວຕູນຢາກລົບກວນໃຫ້ພີ່ນ້ອງ ຫຼືວ່າຜູ້ໃຫຍ່ໃຈດີ ອັດຂໍ້ຄວາມສຽງຝາກໄວ້ກໍໄດ້ເນາະ ຫຼືວ່າພິມມາກໍໄດ້ ອັດຂໍ້ຄວາມສຽງມາ ແລ້ວບ່າວຕູນຊິເຂົ້າໄປອ່ານເບິ່ງ ອອກໄປໝ່ອງໃດມີສັນຍານ ແລ້ວທາງບ່າວຕູນຊິເຂົ້າໄປອ່ານເບິ່ງ ແລ້ວກະຊິໂທກັບພີ່ນ້ອງເອີຍ. ຖ້າວ່າໂທມາຖືກຊ່ວງໝ່ອງມີສັນຍານກະໂອເຄເນາະພີ່ນ້ອງ ຖ້າວ່າຖືກບໍ່ແມ່ນຊ່ວງບໍ່ມີສັນຍານກະຈັ່ງຊີ້ລະພີ່ນ້ອງເອີຍ ມັນບໍ່ມີສັນຍານດີ ບໍ່ສາມາດຕິດຕໍ່ໄດ້ເລີຍ ເນາະ ເປັນໂຕ E ເລີຍພີ່ນ້ອງ. ນີ້ ບ້ານນ້ອງພອນນີ້ ບໍ່ເຫັນຫຍັງເລີຍນີ້. ນີ້ແຫຼະ ແຮງໜັກເລີຍ ບໍ່ຂຶ້ນຮອດໂຕ E ບາດນີ້ພີ່ນ້ອງເອີຍ. ຮ້ອນແທ້ໆນີ້. ໝຸຍສັນຍານ ສັນຍານອັນໂທນີ້ໄດ້ຢູ່. ເບິ່ງແດ່ພີ່ນ້ອງ ເຫັນຢູ່ເທິງນີ້. ໄປ ບໍ່ວ່າຫຼາຍຢ່າຫ່າງພີ່ນ້ອງ ເວົ້າແລ້ວມັນກໍຍືດກໍຍາວເນາະ. ດຽວພີ່ນ້ອງເພິ່ນກໍຊິ ໂອ້ຍ ບ່າວຕູນເວົ້າເປັນແຕ່ເດ້ວ່າຊັ້ນ. ດຽວພາພີ່ພານ້ອງເຂົ້າໄປເບິ່ງ. ມື້ວານນີ້ບ່າວຕູນຊື້ຄຸມາໃຫ້ເພິ່ນ ພໍໄດ້ຕັກນ້ຳຕັກໃນເນາະ. ມື້ນີ້ເຂົ້າໄປເບິ່ງກ່ອນ ເພິ່ນອັນ ບໍ່ໄດ້ໄປທາງໃດບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ. ໄປ ເອົາພີ່ນ້ອງ ມາບາດນີ້ ເຂົ້າມາພົບມາເຈີກັນກໍພ້ອມກັບຖົງເຂົ້າປຸ້ນ ຫຼືວ່າຂະໜົມຈີນໄດ໋ບາດນີ້ເນາະ. ສະບາຍດີເດີນ້ອງເດີ. ໂດຍ ສະບາຍດີ. ນ້ອງໃສ່ເສື້ອງາມມື້ນີ້ ມື້ນີ້. ປາດໂທ້ ເຕັມຊຸດເລີຍມື້ນີ້ເນາະ. ເອົາລະ ນີ້ໄມແດ່ເນາະ. ໂອເຄ ໃຫ້ໄລ່ຕູ້ ຮະ ຈັ່ງວ່າ ຍັງບໍ່ຮູ້ເທື່ອ. ໃຜຊິເຈາະນ້ຳໃຫ້ນະ? ໄດ້ຍິນແຕ່ທາງເບົາດີ. ທາງເບົາດີ. ໂດຍ. ອ້າວ ດີແລ້ວຊັ້ນ ຄຳວ່າແນວນັ້ນ. ມີຜູ້ໃຫຍ່ເພິ່ນຊິເຈາະນ້ຳໃຫ້ບໍ່? ໂດຍ. ປາດໂທ້ ດີໃຈນຳຫຼາຍໆ ພີ່ນ້ອງເອີຍເນາະ. ເບົາດີມາແຈ້ງແຫຼະ. ໂດຍ. ນະ ມື້ໃດເພິ່ນ ມັນມາເຈາະຊະ? ຍັງບໍ່ຮູ້ເທື່ອ. ຮະ? ຍັງບໍ່ຮູ້ເທື່ອ. ຍັງບໍ່ຮູ້ເທື່ອ. ແຕ່ຍັງບໍ່ມີແບບ ຖ້າອ້າຍເວົ້າ ນ້ອງບໍ່ຮູ້. ເພາະວ່າທາງຜູ້ໃຫຍ່ທາງເບົາດີເພິ່ນ ພີ່ນ້ອງ ຊິມາເຈາະນ້ຳໃຫ້ທາງນ້ອງພອນ. ບໍ່ແມ່ນຊຸມເຈົ້າມາເຈາະນ້ຳ. ຮະ? ບໍ່ແມ່ນຊຸມເຈົ້າຊິເຈາະນ້ຳ. ກະນີ້ແຫຼະ ທີມງານເຮົານີ້ແຫຼະ ເບົາດີເພິ່ນຊິເຈາະນ້ຳໃຫ້. ມີຜູ້ໃຫຍ່ເພິ່ນ ເພິ່ນຊື້ມາໃຫ້. ໂດຍ ຊື້ມາຕ້ອນ. ເຈົ້າ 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 ຂອບໃຈຄືກັນ. ລ້ຽງຄວາຍບໍ່? ຄືໂຕໃຫຍ່ແທ້. ຈັກໂຕນັ້ນ? ສອງໂຕ. ສອງໂຕ. ໂອ້ຍ ຫາເບິ່ງຍາກເລີຍພີ່ນ້ອງເອີຍ ແທບຊິບໍ່ມີເດ້. ເອົ້າ ໃສນ້ອງຄືບໍ່ກິນນະ? ຖ້າບ່ວງ. ຖ້າບ່ວງ. ເອົ້າ ຢູ່ເຮືອນບໍ່ມີບໍ່? ບໍ່ມີ ຫາບໍ່ເຫັນ. ຫາບໍ່ພໍ້. ໂດຍ. ໄປເອົາບ່ວງເຮືອນແມ່ຕູ້ພຸ້ນ. ໂດຍ. ໄອ້ ບໍ່ໄດ້ ອັນນີ້ໄດ້ເອົາກັນບາດນີ້. ບໍ່ໄດ້ມີຫຍັງເລີຍບໍ່ ຈະຢູ່ເຮືອນນະ? ມີຖ້ວຍປະມານສອງສາມອັນ. ຖ້ວຍສອງສາມອັນ. ໂດຍ. ບໍ່ວ່າ ເຫັນວ່າກໍໄດ້. ຂຶ້ນໄປເບິ່ງກໍໄດ້. ບໍ່ນ້ອງ? ເອົາ ກິນກ່ອນ ດຽວຈັ່ງຄ່ອຍໄປເບິ່ງນຳກັນພີ່ນ້ອງເອີຍ. ໂອ້ ເອົາ ໄດ້ກະລອນໃໝ່ແລ້ວບາດນີ້ເນາະ. ຕັ້ງມັນເປັນນ້ຳໆ ບາດນີ້ເນາະ. ໂດຍ. ຂະໜາດກະລອນອັນກະຕຸກນີ້ໃໝ່ໆ ນ້ຳມັນກໍຍັງອອກສີເຫຼືອງໆ ນີ້ນະ. ໃຜຊື້ມາໃຫ້ນີ້? ເບົາດີ. ເບົາດີ. ໂດຍ. ອໍ ຊື້ກະຕຸກນ້ຳມາໃຫ້. ຢູ່ໃສລູກ ຢູ່ໃສ? ຮະ? ຢູ່ໃສຕາ? ບ້ານເຮົານີ້ບໍ່? ໂດຍ. ບ້ານເຮົາແທ້ໆ ບ້ານເກີດເຮົານັ້ນ ບ້ານໂຄກໃຫຍ່ ຢູ່ເຊໂນພຸ້ນແຫຼະ. ເມືອງອຸທຸມພອນ ແຂວງສະຫວັນນະເຂດ. ກິນໄໝ? ຮະ? ກິນ. ຊວນໃຫ້ກິນ. ໂດຍ. ກິນໂລດຫຼາຍ ກິນໂລດ. ແຕ່ແມ່ນຈ້ະ. ເພິ່ນເອີ້ນຫຍັງ ອັນຢູ່ພີ້ກໍໄດ້? ເຂົ້າປຸ້ນຄືກັນບໍ່? ໂດຍ. ເອົາ ກິນໄປນຳ ເວົ້າໄປນຳ ພີ່ນ້ອງເອີຍເນາະ. ຫິວແລ້ວ ຍັງບໍ່ໄດ້ກິນເຂົ້າເຊົ້າບໍ່? ກິນແລ້ວ. ກິນແລ້ວ. ໂດຍ. ຍັງເຫຼືອເຂົ້າສວຍເນາະ. ກິນຕົ້ມໝີ່. ກິນຕົ້ມໝີ່. ຍົກຕະງານ. ຍົກໃສ່ໂລດ. ໃຫ້ມັນຈ້ະ. ມັນເໜືອຍບໍ່? ແຊບຢູ່ບໍ່? ໃຜຊື້ມາໃຫ້ນີ້? ລືມແລ້ວ. ຮະ? ລືມອີ່ຫຍັງກໍ ຈຳບໍ່ໄດ້ຊ້ຳ. ວ່າເນາະ ຖາມແດ່ ເອົາ ເຂົ້າມາກັນຫຼາຍໆເທື່ອ ຫຼາຍໆຄັ້ງນີ້ ຫຼາຍຄົນເຂົ້າມານີ້ ຈື່ຊື່ໃຜໄດ້ນີ້? ຈື່ອ້າຍຍາວ. ໜຶ່ງ ຫຼັກໆນີ້ແມ່ນອ້າຍຍາວ. ໂດຍ. ສອງ ບ່າວລີ ບ່າວດີ. ໂດຍ. ສາມ ໃຜອີກບາດນີ້? ບ່າວຕຽງ ບ່າວຕຽງ. ໂດຍ. ບໍ່ຈື່ຫຍັງ ນອກຈາກຫັ້ນບໍ່ຈື່. ໂດຍ. ຕາຍ ໃຈນ້ອຍໃຈແທ້ນີ້ພີ່ນ້ອງເອີຍ. ທາງອ້າຍຈື່ຢູ່ບໍ່? ຈຳຊື່ບໍ່ໄດ້ຊ້ຳ. ແລ້ວກໍຫຍັງກໍທາງບ່າວຕູນ. ເອີ ໂອ້ຍ ດີໃຈຢູ່ຊັ້ນ. ອ້າຍນີ້ແຫຼະບ່າວຕູນເດີ. ນຶກວ່າບໍ່ຈື່ນະ. ຮະ? ວ່າເດີ. ໂດຍ. ເອີ ຈຳບໍ່ໄດ້ໜ້າຕາ. ແມ່ນບໍ່ແມ່? ແມ່ນ. ໂອ້ຍ ບາງ ຈື່ແຕ່ຊື່. ເອີ ຈຳຊື່ໄດ້ ແຕ່ຈຳໜ້າບໍ່ໄດ້ບໍ່? ແມ່ນ. ສ່ວນຫຼາຍເພິ່ນບັດຈຳໜ້າ ແຕ່ຈື່ຊື່ບໍ່ໄດ້ເດ້ ແຕ່ເກົ່າ. ອ້າຍຊື່ບ່າວຕູນເດີ. ບໍ່ວ່າຊິບໍ່ຈື່ອ້າຍ. ວັນນີ້ເຫັນຊຸດໜຶ່ງ ຈື່ແຕ່ຊຸດສີດຳນີ້. ໂອ້ ຈຳເສື້ອບໍ່? ໂດຍ. ເອີ ມື້ນີ້ປ່ຽນເສື້ອໃໝ່ມາ ແຕ່ຈຳກັນບໍ່ໄດ້ຊ້ຳ. ໂດຍ. ເອີ ໂອ້ຍ ພີ່ນ້ອງເອີຍເນາະ. ເອົາ ກໍດີແລ້ວລະເນາະ ກໍຍັງຄ່ອຍໆຈື່ໄປຫັ້ນແຫຼະ. ກິນກ່ອນ ກິນກ່ອນ ດຽວຈັ່ງຄ່ອຍຂຶ້ນໄປເບິ່ງຢູ່ເທິງໆ ພີ່ນ້ອງ. ແປນເຊີຍເນາະ ມ້າງຮົ້ວອອກແຫຼະທາງໜ້າ. ແຕ່ກ່ອນເປັນສວນເດ້ພີ່ນ້ອງ. ແມ່ຈ້າເດ້ ແມ່ເຈາະຕັ້ງອັນຈ້າເຈົ້າເດ້. ກິນໂລດ ກິນໂລດ. ເອີ້ນ FC ເພິ່ນກິນນຳແດ່ກວ່າ. ເອີ ເອີ້ນ FC ເພິ່ນກິນນຳແດ່ ເອີ້ນພີ່ນ້ອງເພິ່ນກິນນຳແດ່ກວ່າເຮີ້ຍ. ເອີ ລືມ ລືມບໍ່? ເອີ ມັນແຊບໂພດເນາະ. ໂດຍ. ເອົາ ເອີ້ນໃໝ່ກໍໄດ້ ບໍ່ເປັນຫຍັງດອກເນາະ. ມາເດີ ກິນເຂົ້າປຸ້ນນຳກັນເດີ ກິນເຂົ້າປຸ້ນນຳກັນເດີພີ່ນ້ອງ. ເອີ ຈັ່ງຊັ້ນດີກວ່າ ຂໍໂທດຫຼາຍໆທີ່ລືມ. ເອີ ຄົນກຳລັງກິນເນາະ ປົກກະຕິແຫຼະພີ່ນ້ອງ. ເອົາ ດຽວໃຫ້ນ້ອງເພິ່ນກິນເຂົ້າປຸ້ນກ່ອນ ຫຼືວ່າຂະໜົມຈີນພີ່ນ້ອງເອີຍ ຈັກໜ້ອຍໜຶ່ງເນາະພີ່ນ້ອງເນາະ. ໂອ້ຍ ຄັກອີ່ຫຼີນີ້. ເອີ ຈົນເຫຼື້ອມ. ແຊບບໍ່ແຊບກໍໃຫ້ເບິ່ງເອົາເດີພີ່ນ້ອງເດີ ນ້ຳຈົນບໍ່ມີ. ບໍ່ຕ້ອງຖາມເນາະນ້ອງເນາະ. ໂດຍ. ເອົາພາບບັນຍາຍຊະເນາະ ເອົາພາບບັນຍາຍຊະ ບໍ່ຕ້ອງຖາມວ່າແຊບຫຼືບໍ່ແຊບນະ ເບິ່ງເອົາພີ່ນ້ອງເອີຍ ນ້ຳຢົດໜຶ່ງກໍຍັງບໍ່ມີ. ເອົາ ກິນແລ້ວກໍກິນນ້ຳເດີເຮີ້ຍ ມັນແຄ້ນເດ້. ຈອກ ເບິ່ງພີ່ນ້ອງເອີຍ ນ້ຳກິນເພິ່ນກໍໄດ້ ໂອ້ຍເນາະ. ບໍ່ຕົ້ມບໍ່ນ້ອງ? ບໍ່ໄດ້ຕົ້ມ ບໍ່ໄດ້ຕົ້ມຊ້ຳ. ໂດຍ. ມັນກະອັນຕະລາຍຢູ່ແຫຼະ ມັນຊິກ່ຽວກັບໜິ້ວໄຂ່ດັງນີ້ແຫຼະພີ່ນ້ອງເອີຍ ຖ້າວ່າກິນນ້ຳບໍ່ສະອາດນະ. ໂຕນີ້ແຫຼະປັດໄຈຫຼັກໆເລີຍທີ່ເຮັດໃຫ້ມັນເກີດຂຶ້ນໄດ້ກັບຫຼາຍໆຄົນເນາະ ທີ່ກິນນ້ຳບໍ່ສະອາດນີ້ ນ້ຳບໍ່ໄດ້ຕົ້ມຊ້ຳ. ມັກເປັນພີ່ນ້ອງເອີຍ ໜິ້ວໄຂ່ດັງ ຄັກແນ່ອີ່ຫຼີ ເຂົ້າປຸ້ນລຸງເຮີມ. ເບິ່ງພີ່ນ້ອງ ສຸດລະ ຖືກໃຈເພິ່ນຢູ່ເບິ່ງນີ້ ບ່ວງບໍ່ສະໃຈຕາມເບິ່ງ. ເປີດມາອີກບາດນີ້ວ່າ ຈັບຖ້ວຍຍົກສົດໂລດ ແຊບບໍ່ດີເດີລຸງເອີຍ ຈະເບິ່ງໂລດ. ເອີ ເຫັນຢູ່ ສຸດແລ້ວ ພູມໃຈນະ ບໍ່ພື້ນວ່າຜູ້ຊື້ໃຫ້ກິນກໍໄດ້. ຂ້ອຍຄັກແບບນີ້ນະ ມື້ໜ້າຂ້ອຍຊື້ຊີ້ນໝູມາລາບໃຫ້ກິນແບບນີ້ນະ. ບໍ່ ອັນນີ້ ເອົາເນາະ ນ້ອງມັນຢູ່ ເອົາ ເຮົາແບບ ກິນບໍ່? ພູມໃຈເດ້. ບໍ່ ຂ້ອຍໃຫ້ນ້ອງມັນຊີມໂຊ ຊີມສີມືຂ້ອຍນະ. ໂດຍ. ພູມໃຈຄັກເຈົ້າກັນ. ຫຍັງນະ? ຂອງມັກເຈົ້າອະ. ແມ່ນບໍ່? ສະບາຍດີເດີນ້ອງ ສະບາຍດີ. ໂດຍ ບໍ່ໄດ້ນຳ ແມ່ນຫຍັງອັນນີ້ນະ? ໝາກມ່ວງ. ໄດ້ຍິນເຈົ້າຈົ່ມວ່າຢາກກິນເຂົ້າກັບໝາກມ່ວງ. ເອີ ໂອ້ ຂອງໂປດເລີຍເດ້ນະ. ໂປດເລີຍເນາະ. ເອົາຊີ້ນມາແລກ ຂ້ອຍກໍບໍ່ເອົາ ເອົາໝາກມ່ວງນີ້ ເອົາອີ່ຫຼີໄດ໋. ວ່າແລ້ວ ເວົ້າແນວມັກອັນນີ້. ຄັບ ອັນນີ້ໃຫ້ອ້າຍບໍ່? ໂດຍ. ໂອ້ຍ ຍ ຂອບໃຈຫຼາຍໆນ້ອງ ຂອບໃຈເດີ. ໝາກມ່ວງຫຍັງເຮີ້ຍນີ້ນະ ໝາກມ່ວງໄຂ່ບໍ່? ຮະ? ກິນດີກວ່າ. ບໍ່ພື້ນຫັ້ນນະ ເຮົາຢາກໄດ້ພັນມັນຫັ້ນນະ. ຂ້ອຍມານີ້ ຂ້ອຍຊິຊີມໃຫ້ເບິ່ງນີ້. ບໍ່ວ່າ ມາ ຂ້ອຍຊິເອົາໄປໃຫ້ລາວ. ຕາຍແລ້ວອັນນີ້. ໂອ້ຍເນາະ ຢາກກິນໜູເຮົາເບິດໃດ. ເວົ້ານັ້ນເວົ້ານີ້ໄດ໋. ຊິທັນກິນກັບເຂົ້າຢູ່ບໍ່ນີ້. ຊິໄດ້ກິນເຂົ້າທ່ຽງບໍ່ເນາະບາດນີ້ພີ່ນ້ອງເອີຍ. ກົກໄດ໋ນີ້ ເພິ່ນເອີ້ນສຸກຄາກົກນະ. ບໍ່ແມ່ນ ບໍ່ແມ່ນໝາກມ່ວງໄຂ່. ອັນນີ້ກໍເອີ້ນໝາກມ່ວງໃຫຍ່. ຈ້າບໍ່? ເອົາ ໃສ່ອັນທາງພໍ່ແມ່ນ້ອງໄປທາງໃດ? ໄປໄຮ່. ອໍ ໄປໄຮ່. ມື້ໃດຊິນຳເຂົ້ານຳນ້ຳ? ນຳໄຮ່ມື້ອື່ນ ຝົນຕົກ. ມື້ອື່ນ. ໂດຍ. ອໍ ແມ່ນມື້ແລກແຮງໝານເດ້ເນາະ. ໂດຍ. ຄືມື້ລົງມືພີ່ນ້ອງເອີຍ ສັກເຂົ້າໄຮ່ວ່າຊັ້ນຊະເນາະ. ເອົາ ເວົ້າແລ້ວກໍໄປ ພາອ້າຍຂຶ້ນໄປເບິ່ງແດ່ ຄືຈັ່ງວ່າຖ້າບ່ວງ ບໍ່ມີຖ້ວຍມີບ່ວງຊັ້ນບໍ່? ໄປພີ່ນ້ອງເອີຍ. ໃສລູກເຈົ້າຢູ່ໃສລະລະ? ນອນຢູ່ພຸ້ນບໍ່? ຝົນຕົກມື້ຄືນນີ້ ບໍ່ຮົ່ວບໍ່ໂທ້ບໍ່ເຮີ້ຍນີ້? ປຽກເບິດ. ປຽກເບິດເລີຍ. ໂດຍ. ໂອ້ຍ ພີ່ນ້ອງເອີຍ ຊ່ອງລະປາກເຫຼື້ອມແມບໆ. ນີ້ນະ ກະລອນນີ້ພີ່ນ້ອງເອີຍ ຍັງໃຊ້ຢູ່ນີ້ເນາະ. ໃຊ້. ເປັນນ້ຳກິນຊັ້ນບໍ່ນີ້ນະ? ນ້ຳຕັກກິນ. ນ້ຳກິນບໍ່? ໂດຍ. ຄືບໍ່ມີຝາປິດອີ່ຫຍັງຄັກແນ່ເນາະ? ຄັກແນ່ເດ້ພີ່ນ້ອງ ເບິ່ງເດ້. ໂອ້ຍ ແຕ່ບັດນີ້ໂທເຢີ. ໂອ້ ຮະ? ອັນນີ້ໃຜຈະນອນຢູ່ໝ່ອງນີ້? ນ້ອງ. ນ້ອງ. ໂດຍ. ນອນໄດ້ຢູ່ບໍ່? ນອນໄດ້. ຮະ? ນອນໄດ້. ເພາະວ່າບໍ່ປຽກບໍ່ນ້ອງ? ຝົນຕົກແລ້ວມັນປຽກເບິດ. ຖ້າ ໂອ້ຍ ເບິ່ງຫຼັງຄາພີ່ນ້ອງເອີຍ. ຢູ່ໃສໝ່ອງນ້ຳໝ່ອງໃນມັນທີ່ອັນເຈົ້າຊິເຈາະນັ້ນເນາະ? ເຈາະທາງໃດກໍໄດ້. ຮະ? ແຖມແຄນພຸ້ນ ດິນ. ຝັ່ງໃດ? ຝັ່ງພຸ້ນ. ອັນດິນຝັ່ງທາງພຸ້ນບໍ່? ໂດຍ. ອັນດິນນີ້ເປັນດິນຂອງເຈົ້າເອງບໍ່? ດິນພໍ່ຕູ້ລະແບ່ງໃຫ້. ຮະ? ດິນພໍ່ຕູ້ລະແບ່ງໃຫ້. ດິນພໍ່ຕູ້ແບ່ງໃຫ້. ໂດຍ. ຢ້ານເດ້ພີ່ນ້ອງເອີຍ. ເອົາ ເພິ່ນແບ່ງໃຫ້ທາງໃດນະນ້ອງ? ຕື່ກົກລຳໄຍນີ້ຮອດກົກມະມ່ວງ ຮອດກົກ. ອໍ ລຳໄຍນີ້ບໍ່? ໜ້າບ້ານນີ້. ໂດຍ. ນີ້ຕົ້ນນີ້ ແລ້ວກໍແມ່ນພາກທາງນີ້ແມ່ນບໍ່? ໂດຍ. ສ່ວນນີ້ບໍ່ທີ່ພໍ່ຕູ້ແບ່ງໃຫ້? ໂດຍ. ແລ້ວກໍອັນນັ້ນເປັນດັກແລນເນາະ? ໂດຍ. ຍາວລົງໄປຫັ້ນ. ກໍເອົາງ່າຍໆ ໝ່ອງເຮືອນເຈົ້າຢູ່ນີ້ກໍແມ່ນ? ໂດຍ ແມ່ນ. ເພິ່ນແບ່ງໃຫ້ແລ້ວ. ເອົາ ກໍດີແລ້ວລະພີ່ນ້ອງເອີຍ. ກໍນຶກວ່າເຈົ້າຊິບໍ່ໄດ້ລ້າງຊັ້ນດອກ ຄືຈັ່ງວ່າເຫຼື້ອມຄັກແທ້ໆ. ເອົາ ເວົ້າຂໍອະນຸຍາດບາດນີ້ ອັນພາອ້າຍມາເບິ່ງດີກວ່າ ອັນໝ່ອງນອນນີ້ນະ. ນ້ອງເຈົ້າບໍ່? ຄົນໃດນອນນັ້ນນະ? ຜູ້ເປັນແມ່ຮ້າງ. ບໍ່ນາງ? ບ່ອນເຈົ້າບໍ່ອັນນີ້ນະ? ນອນຜູ້ດຽວບໍ່? ກັບລູກລະ. ນອນກັບລູກ? ໂດຍ. ນອນຢູ່ນີ້? ໂດຍ. ໄປເບິ່ງພີ່ນ້ອງເອີຍ ໄປ ເຂົ້າໄປເບິ່ງນຳກັນເດີພີ່ນ້ອງເດີ. ຈັ່ງຊີ້ນະ ເວົ້າຂໍໂທດຫຼາຍໆເດີ. ອ້າວ ພີ່ນ້ອງ ເຈົ້າເບິ່ງແຕ່ລະມຸມແຕ່ລະແຈຫຼັງຄາເພິ່ນ ຂໍໂທດນຳຫຼາຍໆ ພີ່ນ້ອງເອີຍ. ປຽກເດ້ນີ້ເນາະ? ໂດຍ ປຽກນະ ກາບໝາກພ້າວ ດຶງຊິມັນກໍຢາກອອກເດ້ນີ້. ຮະ? ມັນມີນ້ຳ ມັນໝຸ່ນມາເດ້. ຜຸໄປເລີຍ. ໂດຍຫັ້ນ. ເອົາ ກາບໝາກພ້າວບໍ່ຊະອັນນີ້? ໂດຍ. ອໍ ອ້າຍວ່າມັນເປັນໄຜ່ຫຍ້າເດ້ ບໍ່ແມ່ນນີ້ເນາະ? ບໍ່ແມ່ນ ກາບໝາກພ້າວ. ໄຜ່ໄດ້ເສີຍ. ໂດຍ. ຄັກແນ່ອີ່ຫຼີຊະນີ້. ຜ້າບົງຜ້າບັດມຸງນີ້ກໍບໍ່ໄດ້ບໍ່? ບໍ່ມີບໍ່? ບໍ່ມີມຸງ. ອໍ ມື້ຄືນນີ້ຝົນຕົກລົງມາ ມັນບໍ່ປຽກບໍ່ໂທບໍ່? ປຽກ. ຮະ? ປຽກ. ປຽກເບິດເລີຍ? ໂດຍ. ນອນໃສສະບາດນີ້? ມັນຕົກຕອນເຊົ້າປະມານ 6 ໂມງຕື່ນແລ້ວ. ມັນກໍປຽກ. ນອນກັບລູກຊາຍນີ້ເນາະ? ໂດຍ. ໄອ້ພີ່ນ້ອງ ເອົາ ຂໍໂທດນຳຫຼາຍໆ. ໂອ້ຍ ແມ່ນຫຍັງຄົກກໍໄດ້. ໃຊ້ຢູ່ບໍ່ນີ້ນ້ອງ? ບໍ່ໄດ້ໃຊ້ ຍັງໃຊ້ຕົວນີ້. ອໍ ໃຊ້ໃໝ່ແລ້ວເນາະ. ໂດຍ. ໄຄຢູ່ຊັ້ນ ຄຳວ່າແນວນັ້ນ ນຶກວ່າອັນ ຂໍອະນຸຍາດເດີ ກ່ຽວຜິດແລ້ວບາດນີ້ພີ່ນ້ອງເອີຍ. ຟ້າລົງຝົນຕົກສາດເຂົ້າມານີ້ກໍປຽກເບິດ. ໄປ ບໍ່ວ່າແລ້ວກໍ ອ້າຍຊື້ປີ້ງໄກ່ມາໃຫ້ຢູ່ ພໍໄດ້ກິນຍາມທ່ຽງໆ. ເຂົ້າຍັງບໍ່ທັນໜຶ້ງຄັບ. ຮະ? ເຂົ້າຍັງບໍ່ທັນໜຶ້ງ. ໂດຍ. ບໍ່ເປັນຫຍັງ ເຈົ້າໜຶ້ງຍາມໃດກໍໄດ້ ເອົາໄວ້ກິນເດີ. ໜຶ້ງແຕ່ເຊົ້າກິນໝົດແລ້ວ. ໜຶ້ງແຕ່ເຊົ້າພຸ້ນ. ໂດຍ. ກິນເບິດແລ້ວ. ໝົດແລ້ວ. ນີ້ເຫຼືອນີ້ໜ້ອຍດຽວໜຶ່ງນີ້. ໃສ່ເບິ່ງດູ. ໂອ້ຍ ຍັງເຫຼືອເຂົ້າປັ້ນດຽວ. ໂດຍ. ຕ້ອງໄດ້ມາແລ້ວກໍໜຶ້ງໃໝ່ຊີ້ບໍ່? ມາແລ້ວເດ້. ຍັງບໍ່ທັນໄດ້ໜຶ້ງຊື່ໆ. ໂດຍ. ມາແຕ່ມື້ຄືນນີ້ ແຕ່ໜຶ້ງແຕ່ເຊົ້າແລ້ວກິນໝົດ. ອໍ ເອົາ ໂອເຄ ຊັ້ນໄປ ມາເອົາໜໍ່ໄມ້ໄວ້ກ່ອນກໍໄດ້. ພໍດີຊື້ແນວຢາກແນວກິນມາຕ້ອນເພິ່ນພີ່ນ້ອງ. ອຶບ ຮ້ອນແທ້ນີ້ເນາະ. ປາດໂທ້ ອາກາດອົບເອົ້າແຮງພີ່ນ້ອງເອີຍ. ອໍ ຕົ້ນລຳໄຍຕົ້ນນີ້ເນາະ ກໍຄືຈາກຕົ້ນລຳໄຍໄປພຸ້ນລະແມ່ນເປັນດິນທີ່ແມ່ຕູ້ເພິ່ນແບ່ງໃຫ້ທາງ ຕັກເຈາະ ຕັກເຈາະ ນ້ອງພອນ ຫຼືວ່າແມ່ນ້ອງພອນແຫຼະພີ່ນ້ອງເອີຍ. ກິນແລ້ວ. ເອົານ້ອງ ປີ້ງໄກ່. ໂດຍ. ໃຫ້ແວະຊື້ ຂອບໃຈຫຼາຍໆເດີ ຢູ່ໃນອັນນະ ຕະຫຼາດນຳມາຕ້ອນເດີ. ໂດຍ. ຢູ່ດີມີແຮງເນາະ. ໄປ ບາດນີ້ທາງອ້າຍກໍຊິໄດ້ຈົບຄລິບກ່ອນ ບາດນີ້ສຳບາຍດີພີ່ນ້ອງກ່ອນເດີ. ໂດຍ ສະບາຍດີ. ສະບາຍດີ. ມາຂໍໄມອ້າຍແດ່ລະ. ໂອເຄ ໄປພີ່ນ້ອງ ທາງບ່າວຕູນກໍຊິໄດ້ລ່ຳລາ ແລະ ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ຫຼາຍໆ ມື້ນີ້ກໍໄດ້ພີ່ນ້ອງເອີຍ ທີ່ມີຜູ້ຫຼັກຜູ້ໃຫຍ່ເນາະ ທີ່ແນມເຫັນທາງຄອບຄົວຂອງນ້ອງພອນ ພີ່ນ້ອງ ເຈາະນ້ຳເຈາະໃນໃຫ້ວ່າຊັ້ນ ເປັນຜູ້ໃຫຍ່ທາງບ່າວດີເນາະ ທີມງານເຮົານີ້ແຫຼະ ເຂົ້າມາຊ່ອງທາງໃດກະດີໃຈນຳເຊັ່ນດຽວກັນ ທາງບ່າວຕູນກໍໄດ້ເນາະ. ພີ່ນ້ອງເພິ່ນໃຫ້ຄວາມສົນໃຈຫຼາຍ ຊ່ອຍແດ່ເດີບ່າວຕູນເດີວ່າຊັ້ນ ຜູ້ໃຫຍ່ທາງບ່າວຕູນຊົດຊ່ອຍນ້ອງເພິ່ນແດ່ເດີວ່າຊັ້ນ. ເອົ້າ ກໍມີແຕ່ຝາກທາງບ່າວຕູນກໍໄດ້ ຝາກພີ່ຝາກນ້ອງຜູ້ໃຫຍ່ໃຈດີເບິດທຸກທ່ານເດີພີ່ນ້ອງເດີເນາະ. ຢາກຊົດຊ່ອຍໃນດ້ານໃດພີ່ນ້ອງ ສາມາດຕິດຕໍ່ມາທາງບ່າວຕູນໄດ້ ກໍຄືທາງບ່າວຕູນໄດ້ເວົ້າໄປຕັ້ງແຕ່ຕົ້ນໆຄລິບເນາະ ຊ່ອງທາງການຕິດຕໍ່ ຕິດຕໍ່ມາທາງໃດໄດ້ເບິດພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆ ທາງບ່າວຕູນ ຂອບບຸນຂອບຄຸນລ່ວງໜ້າແທນນ້ອງເພິ່ນເນາະ. ເອົາ ຂອບບຸນຂອບຄຸນເຊັ່ນດຽວກັນ ຈະໄດ້ລ່ຳລາ ແລະ ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນ. ພົບເຈີກັນຄລິບໜ້າພີ່ນ້ອງ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ສະບາຍດີເດີພີ່ນ້ອງເດີ ໄປ.